ເອົາ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ວ່າຢູ່ທາງໃນ ແລະກະຕ່າງປະເທດພີ່ນ້ອງເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຕຽງທອງບ້ານນາ V2 ພີ່ນ້ອງເນາະ. ເອົາ ພໍດີເຮົາກະຊິມາແຈ້ງພີ່ນ້ອງ FC ເນາະ ຕອນນີ້ກະເຮົາມີຊ່ອງໃໝ່ອີກຊ່ອງໜຶ່ງພີ່ນ້ອງເອີຍ ທີ່ວ່າຜ່ານກົດສ້າງລາຍໄດ້ສົມບູນຫັ້ນນະ ກໍວ່າຊື່ຊ່ອງເກົ່າຂອງເຂົາເຈົ້າເນາະ ເພາະວ່າຊ່ອງໃໝ່ຊ່ອງນີ້ເຮົາມັນໃຊ້ເວລາດົນເນາະ. ໂດຍ ເພື່ອເຮົາຊິຂໍພິນ ເພື່ອຊິອັນນີ້ໃຊ້ເວລາຢ່າງຕ່ຳກະຈັກເດືອນໄດ໋? 6 ເດືອນ 5-6 ເດືອນເນາະ. ຢູ່ລາວເຮົາປະມານນັ້ນແຫຼະ ຖ້າວ່າຢູ່ຝັ່ງໄທບໍ່ ຢູ່ຕ່າງປະເທດກໍຊິໄວ ປະມານທິດໜຶ່ງ ທິດໜຶ່ງກໍຮອດ ແມ່ນບໍ່? ແມ່ນ. ແຕ່ວ່າຢູ່ລາວພີ່ນ້ອງເອີຍ ທີ່ບ່າວນົງເຄີຍເຮັດ ແຕ່ບ່າວນົງເຄີຍເຮັດນັ້ນ ຊ້າສຸດກະ 3 ເດືອນ ໄວສຸດນະ ແມ່ນ ໄວສຸດລະ 3 ເດືອນເນາະ ແຕ່ຢູ່ລາວເດ້. ໂດຍ. ຖ້າວ່າຊ້າສຸດກໍ 6 ເດືອນ ແຕ່ບາງທີກໍປີໜຶ່ງ ຄືບໍ່ເຈັບກໍປີໜຶ່ງຈຶ່ງມາ. ແມ່ນ. ມັນໃຊ້ເວລາດົນເນາະ ບັດນີ້ເຮົາຖ່າຍການຖ່າຍງານ ເຮົາເດີນອອກເດີນທາງເນາະ ບັດນີ້ຄ່າໃຊ້ຈ່າຍມັນກໍຫຼາຍ ຫຼາຍເນາະ. ຄັນວ່າເຮົາບໍ່ມີລາຍໄດ້ ມັນກໍຍາກເນາະ ເພື່ອເຮົາຊິລໍຖ້ານັ້ນນີ້ ມັນກໍຫຼາຍຢ່າງເນາະ. ຫຼາຍຢ່າງ ບ່າວຕຽງກໍເລີຍວ່າປຶກສາຫາລືບ່າວນົງເອງແຫຼະພີ່ນ້ອງເນາະ ອ້າຍເພິ່ນ ຫາກະໝູ່ຄູ່ກັນເອງຫັ້ນແຫຼະ ກັບທີ່ຊື່ຊ່ອງຫັ້ນແຫຼະພີ່ນ້ອງເນາະ ຊື່ຊ່ອງ. ໂດຍ ແຕ່ວ່າໃນຊ່ອງນັ້ນກໍ FC ເພິ່ນກໍຊິງົງແດ່ ເພາະເພິ່ນກໍ ໂດຍ ເພິ່ນເອົາລົງເລີຍເດ້ ແຕ່ FC ບ່າວໄຊໂດຍເນາະ ບັດເນາະ. ໂດຍ ໂດຍ. ບອກເພິ່ນເລີຍເນາະ ເພາະມັນກໍບໍ່ມີຫຍັງ ຊ່ອງບ່າວໄຊເພິ່ນຕອນນັ້ນມັນຊິ FC ເພິ່ນກໍຊິງົງແດ່ວ່າ ອ້າວ ຄືເປັນຊ່ອງບ່າວຕຽງ ເພິ່ນຂາຍໃຫ້ເນາະ. ໂດຍ ໂດຍ. ເພາະເພິ່ນບໍ່ໄດ້ເຮັດແລ້ວ ເພິ່ນກໍຂາຍໃຫ້ທາງບ່າວຕຽງ ບ່າວນົງກໍເລີຍເຂົ້ານຳເພິ່ນໄປເນາະ ກໍເລີຍວ່າໃຫ້ FC ແຫຼະ ໂດຍ ໄປຕິດຕາມໄປເນາະ ເປັນຊ່ອງໃໝ່ບ່າວຕຽງເພິ່ນກໍຊ່ວຍຜັກດັນໄປເນາະ. ໂດຍ. ຖ່າຍກໍຄືນ້ອງເມກຫັ້ນແຫຼະ ໝູ່ໄທໄປເນາະ ກັບນ້ອງເມກກັບບ່າວນົງ ແລະຕອນນ້ອງເມກຢູ່ ຖ້າວ່າແລ້ວວຽກແລ້ວງານທາງນີ້ແລ້ວ ເອີ້ນວ່າເຮືອນນ້ອງເມກເນາະ. ໂດຍ ມັນບໍ່ມີການຄືບໜ້າເດ້ເນາະ ເພາະງົບເພິ່ນກໍໝົດແລ້ວ ເພິ່ນວ່າ ມັນກໍບໍ່ມີເດ້ ໂດຍ ກໍນ້ອງເພິ່ນກໍຊິໄດ້ເດີນສາຍບັດນີ້ກັບບ່າວຕຽງ. ໂດຍ. ກໍເລີຍວ່າມາແຈ້ງ FC ຫັ້ນແຫຼະ. ໂດຍ ກໍເລີຍຊິແຈ້ງ FC ເນາະ ກໍໄປຕິດຕາມຊ່ອງໃໝ່ເນາະ ພີ່ນ້ອງເນາະ. ຊ່ອງນີ້ກະເຮົາຍັງລໍຖ້າ ແຕ່ກະຊິລົງຄລິບຢູ່ພີ່ນ້ອງເນາະ ອາດຈະລົງລ້ຽງຊ່ອງໄວ້ຫັ້ນນະເນາະ ອາດຈະບໍ່ໄດ້ລົງຖີ່ໆ ໂດຍ ມື້ໜຶ່ງສອງມື້ ມື້ລະຄລິບ. ນັ້ນແຫຼະ. ເຮົາກະຊິໄປລົງຊ່ອງທີ່ມີລາຍໄດ້ພີ່ນ້ອງເນາະ ອາດຈະໄປລົງຫຼາຍແດ່ເນາະ ເພາະວ່າເຮົາກະ ມັນມີຄ່າໃຊ້ຈ່າຍຫຼາຍພີ່ນ້ອງເອີຍເນາະ. ບໍ່ຕິເລີຍເນາະ. ໂດຍ. ແຕ່ວ່າຊ່ອງນີ້ຜ່ານແລ້ວ ກໍຄືມັນຜ່ານຜູ້ຕິດຕາມນີ້ກໍຜ່ານ ຊົ່ວໂມງກໍຜ່ານເນາະ. ຜ່ານໝົດ. ແຕ່ວ່າລໍຖ້າອັນ AdSense ເນາະ ກໍຄືເພື່ອເພິ່ນຊິສົ່ງມາໃຫ້ ສົ່ງພິນມາໃຫ້ ເຮົາຈັ່ງກອກລະຫັດຕົວນັ້ນ ເຮົາຈັ່ງຊິໄດ້ເງິນຫັ້ນນະພີ່ນ້ອງເນາະ. ແລ້ວມັນກໍໃຊ້ເວລາດົນເນາະ ເກືອບເຄິ່ງປີເນາະ. ແລ້ວເກືອບເຄິ່ງປີເຮົາກໍ ຈົນທໍ້ແຫຼະ. ແມ່ນ ມັນກໍ ບາງຄົນຄັນບໍ່ມີລາຍໄດ້ແມ່ນບໍ່? ໂດຍ. ເຂົາກໍທໍ້ໄດ໋ ບ່າວນົງຍັງທໍ້ເລີຍ ແຕ່ວ່າບ່າວຕຽງເພິ່ນກໍມີຊ່ອງດຽວເນາະ. ໂດຍ ດຽວນີ້ໄດ້ເງິນໄດ໋. ແມ່ນ. ຄືຊ່ອງບ່າວຕຽງ Channel. ແມ່ນ ຕຽງທອງ Channel. ຕຽງທອງ Channel ຊ່ອງຫຼັກຫັ້ນແຫຼະພີ່ນ້ອງເນາະ. ໄດ້ເງິນ. ກໍເລີຍວ່າອັນ ຫາຊ່ອງທາງອີກຊ່ອງທາງໜຶ່ງເນາະ ເພາະວ່າແຕ່ກ່ອນນະ ມັນມີລາຍໄດ້ສອງຊ່ອງເນາະ ກໍຊິພໍດຶງກັນຂຶ້ນໄດ້ແດ່ເນາະ ແຕ່ຕອນນີ້ເຫຼືອຊ່ອງດຽວພີ່ນ້ອງເນາະ. ບັດນີ້ ກໍຍາກນຳ. ແມ່ນ. ຄ່າໃຊ້ຈ່າຍລາວຫຼາຍ ຄ່າໃຊ້ຈ່າຍ ຄືມະຫາສານພີ່ນ້ອງເນາະ. ຄື FC ເຫັນແຫຼະ ລາວໄປຫັ້ນໄປນີ້ກໍ ໂດຍ ລາວກໍຕ້ອງຊື້ຫັ້ນນະພີ່ນ້ອງເນາະ ເພາະລາວເຄີຍຊື້ແລ້ວ ລາວຊິບໍ່ຊື້ກໍບໍ່ໄດ້. ໂດຍ. ຄືບ່າວນົງກໍຊື້ບໍ່ກໍຊື້ຄືກັນເນາະ ບາງຄັ້ງກໍບໍ່ໄດ້ຊື້ ແມ່ນ ເຮົາບໍ່ມີເດ້. ໂດຍ. ຄືບ່າວຕຽງກໍບັດນີ້ຊ່ອງດຽວມັນກໍບໍ່ໄດ້ແລ້ວ ມັນ ໂດຍ ຄ່າໃຊ້ຈ່າຍຫຼາຍເດ້. ແມ່ນໆ. ເພິ່ນແມ່ແດ່ເນາະ. ໂດຍ. ຄອບຄົວແດ່ ແມ່ຄອບຄົວ ແລ້ວກໍຊ່ອຍສັງຄົມ ລູກຫຼານເນາະ ລູກຫຼານ ທັງ ຊ່ອຍສັງຄົມ ທັງພໍ່ເຖົ້າແມ່ເຖົ້າເພິ່ນເນາະ. ໂດຍ ຫຼາຍຢ່າງເດ້. ເດີນທາງຂຶ້ນເໜືອລ່ອງໃຕ້ພີ່ນ້ອງເນາະ ກໍຄືແບບວ່າມັນ ສັງຄົມແດ່ແມ່ນ. ໂດຍ ແບ່ງປັນພີ່ນ້ອງ. ແມ່ນ ແທບຊິວ່າຄືເພິ່ນວ່າແຫຼະເນາະ. ບໍ່ມີ ຖ້າຜູ້ໃດຢູ່ນຳບ່າວຕຽງກໍຊິຮູ້ເພິ່ນເນາະ. ໂດຍ ທີມງານນີ້ຮູ້ກັນໝົດ ຄືບ່າວນົງກໍຮູ້ວ່າເພິ່ນໄດ້ທຳນັ້ນທຳນີ້ ແລ້ວກໍຄ່າໃຊ້ຈ່າຍມັນຫຼາຍ. ໂດຍ. ຄືໄປກັບບ່າວຕຽງນີ້ ບ່າວຕຽງຊິບໍ່ໃຫ້ທາງທີມງານນີ້ຈ່າຍເດ້. ແມ່ນ ບໍ່ແມ່ນວ່າບ່າວນົງບໍ່ຈ່າຍເດ້ ຢາກຈ່າຍແຕ່ລາວບໍ່ໃຫ້. ເພາະວ່າລາວກະ ລາວຈ່າຍໝົດຫັ້ນນະ. ໂດຍ ກິນຢາ ຄ່ານ້ຳມັນນ້ຳມັນລາງ ລາວຈ່າຍໝົດ. ໂດຍ ຊື້ເຄື່ອງໄປຝາກຫຍັງລາວຊື້ໃຫ້ນະ. ແຕ່ບ່າວນົງກໍບໍ່ໃຫ້ດອກ ແຕ່ວ່າລາວແບບໃຈລາວຢາກໃຫ້. ໂດຍ ເນາະ ລາວກໍບໍ່ເຫຼືອຫຍັງ. ແມ່ນ ກໍແບບນັ້ນພີ່ນ້ອງເນາະ ເຮົາຈຶ່ງໄດ້ປຶກສາຫາລືກັນ ແລ້ວກໍໂອ້ລົມກັນມາຕະຫຼອດ ໂດຍ ຫາຊ່ອງທາງໃໝ່ເນາະ ເພື່ອວ່າ ເປັນບຸນເນາະ. ໂດຍ ແຕ່ວ່າກໍຄົນຕິດຕາມກໍບໍ່ຫຼາຍດອກເນາະ ຊ່ອງກໍ 4000 ປະມານ 4000 ແຕ່ກໍໃຫ້ FC ແຫຼະພີ່ນ້ອງເນາະ. ໂດຍ ເຂົ້າໄປຕິດຕາມແດ່ ໃຫ້ກຳລັງໃຈແດ່ພີ່ນ້ອງເນາະ ໃນຊ່ອງທາງໜຶ່ງ. ໂດຍ ກໍຊື່ຊ່ອງກໍບ່າວຕຽງທອງເນາະ Channel V2 ເດີພີ່ນ້ອງເນາະ. ກະດຽວຊິແຊລິງແຊຫຍັງເນາະ ໜ້າຊ່ອງ ໃນຊ່ອງບ່າວນົງກໍມີດອກ. ໂດຍ ກໍມີແຕ່ຝາກພີ່ນ້ອງເຂົ້າໄປຕິດຕາມແດ່ເດີພີ່ນ້ອງເອີຍເນາະ ເປັນແຟນເພຈຊັ້ນເນາະ. ໂດຍ ກໍຊິແຊໝົດ ແລ້ວກໍເອົາໃຫ້ເພິ່ນເບິ່ງກໍໄດ້ ມີບໍ່ ຊ່ອງເນາະ. ດຽວອັນນັ້ນແຫຼະຊິຂຶ້ນຢູ່ໜ້າຈໍກໍໄດ້ພີ່ນ້ອງເນາະ. ໂດຍ ເອົາຂຶ້ນໃຫ້ເພິ່ນ. ໂດຍ ດຽວເອົາຂຶ້ນຢູ່ໜ້າຈໍຊະ ຈັ່ງຊິແຈ້ງເນາະ ຊ່ອງໃໝ່ເນາະ. ກໍຝາກພີ່ຝາກນ້ອງເຮົາໄປຜັກດັນຄືເກົ່າພີ່ນ້ອງເນາະ. ໂດຍ ເພາະວ່າຊ່ອງນີ້ກໍເພື່ອປ້ອງກັນເນາະ ປ້ອງກັນຊ່ອງໃຫຍ່ ມາຫາຊ່ອງໃຫຍ່ມີບັນຫາອີກ ເຮົາກໍແຮງຊິໜັກພີ່ນ້ອງເນາະ. ກໍເລີຍມີຊ່ອງສຳຮອງປະໄວ້ເນາະ ພໍໄດ້ມື້ໃດມື້ໜຶ່ງມັນມີບັນຫາ ເຮົາກໍຊິໄດ້ອາໄສຊ່ອງສຳຮອງເຮົານີ້ເນາະ ເປັນຫຼັກພີ່ນ້ອງເນາະ. ເອົາ ໃຈກະຝາກພີ່ຝາກນ້ອງເນາະ ຄືເກົ່າພີ່ນ້ອງເນາະ ເຂົ້າໄປຕິດຕາມ ແລ້ວກະຮັບຊົມຄລິບ ຊັບພອດທາງເຮົາຄືເກົ່າເນາະ. ໃຈກະຂອບໃຈເນາະ ຂອບບຸນຂອບຄຸນຫຼາຍໆ ພີ່ນ້ອງທີ່ຍັງຕິດຕາມເຮົາຕະຫຼອດມາເນາະ ຄອຍໃຫ້ກຳລັງໃຈ ກະຖືວ່າດີໃຈເນາະ. ທາງບ່າວເມກກະ ຖ້າບໍ່ມີ FC ເນາະ ຄອຍຊັບພອດ ເຮົາກໍບໍ່ມີມື້ນີ້ພີ່ນ້ອງເນາະ. ໃຈກໍຂອບອົກຂອບໃຈເນາະ ຂໍໃຫ້ຢູ່ດີມີແຮງ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເນາະ ເດີນທາງຕະຫຼອດປອດໄພ ເຮັດທຸລະກິດຫຍັງກໍຂໍໃຫ້ລາບໃຫ້ລື່ນ ໃຫ້ປະສົບຜົນສຳເລັດ ສົມຄວາມມຸ່ງມາດປາດຖະໜາທຸກສິ່ງທຸກປະການເດີ. ພໍ້ກັນໃໝ່ຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ ສະບາຍດີ. ໂດຍ.